ເຈົ້າ ສະບາຍດີກັບທ່ານຜູ້ຊົມເນາະ. ສຳລັບວິດີໂອນີ້ແມ່ນເຮົາຈະມາຣີວິວເລື່ອງການເຕີມໝຶກກ່ຽວກັບປຣິນເຕີຂອງໝຶກພິມເສື້ອເນາະ ໃຫ້ກັບທ່ານຜູ້ຊົມທີ່ວ່າໄດ້ຊື້ປຣິນເຕີເຂົ້າໄປແລ້ວ ຍັງບໍ່ມີຄວາມເຂົ້າໃຈກ່ຽວກັບເທັກນິກການເຕີມປຣິນເຕີຂອງ SVM ເນາະ. ສະນັ້ນດຽວທີມງານເຮົາຈະຣີວິວໃຫ້ເບິ່ງເລີຍເນາະ. ກ່ອນອື່ນໝົດກໍຄືນ້ຳໝຶກທີ່ເຮົາຈະໃຊ້ຕ້ອງເປັນໝຶກຂອງແທ້ເນາະ, ຕ້ອງຊື້ຈາກ SVM ເທົ່ານັ້ນເນາະ, ເຄື່ອງປຣິນທັງນ້ຳໝຶກພ້ອມ. ຊື້ເຄື່ອງປຣິນເຕີໄປກໍຄືຈະມີທັງສາຍໄຟ, ທີມງານເອົາສາຍໄຟມາໃຫ້ເບິ່ງເລີຍ. ນີ້ເປັນສາຍໄຟເນາະ. ຕໍ່ມາກໍຊິມີສາຍພອດຕໍ່ລະຫວ່າງ ສ່ວນໜຶ່ງກໍຊິຕໍ່ໃສ່ຄອມພິວເຕີ ສ່ວນໜຶ່ງກໍຊິຕໍ່ໃສ່ເຄື່ອງປຣິນເຕີເນາະ ແລະ ຕ້ອງມີແຜ່ນໄດຣເວີນຳອີກ. ແຕ່ວ່າແຜ່ນໄດຣເວີມັນຈະມີໄປນຳກ່ອງຢູ່ແລ້ວເນາະ ຫຼືວ່າມີຢູ່ນຳແຜ່ນໂປຣແກຣມຂອງ SVM ຢູ່ແລ້ວເນາະ. ຄືທີນີ້ເຮົາແກະອອກຈາກກ່ອງມາແລ້ວ ຫຼັກໆລະແມ່ນວ່າເຮົາຈະຕ້ອງແກະສະກອດອອກ. ສະກອດສ່ວນທີ່ສຳຄັນ ທີມງານເຮົາຊີ້ໄປໃຫ້ກັບໄດ້ເບິ່ງເລີຍ. ສ່ວນສຳຄັນທີ່ສຸດເນາະ ສະກອດຕົວນີ້. ເອົາມືຈັບດ້ານຂ້າງເນາະ, ເອົາມືຈັບດ້ານຂ້າງ ສັງເກດເບິ່ງໝ່ອງນິ້ວກາງກັບນິ້ວຊີ້ເນາະ. ຈັບເຂົ້າໄປ ຍົກຂຶ້ນເລີຍທີມງານເຮົາ. ໂອເຄ ຈະສັງເກດເບິ່ງວ່າຈະເຫັນສະກອດເນາະ, ສະກອດສີຂຽວ ຫຼືວ່າສີຟ້າເນາະ ກຳລັງຕິດຢູ່. ທີມງານເອົາອອກເລີຍ. ສຳຄັນແມ່ນໂຕນີ້ເລີຍ ໂຕທີ່ຍຶດຫົວຂຽນນີ້ເລີຍເນາະ. ໂຕນີ້ກໍເພື່ອປ້ອງກັນບໍ່ໃຫ້ຫົວຂຽນເຮົາເຄື່ອນເນາະ. ອັນນີ້ຕິດມາຈາກໂຮງງານເລີຍ ແຕ່ວ່າກ່ອນເຮົາຈະເຕີມໝຶກ ເຮົາຕ້ອງໄດ້ແກະອອກເນາະ. ນອກຈາກນັ້ນກໍແກະບ່ອນອື່ນໆອອກໝົດເລີຍທີມງານ ແກະເລີຍ ແກະອອກໃຫ້ຄົບຖ້ວນເນາະ. ໂອເຄ ມີດ້ານຂ້າງນີ້ນຳເນາະ ແກະອອກເລີຍ. ຕົວຢ່າງວ່າເປັນຖົງຢາງທີ່ກຳລັງຕິດຢູ່ ກໍຕ້ອງໄດ້ເອົາອອກເນາະ ຫຼືວ່າຖົງຢາງຈຸດໃດຄືຢູ່ດ້ານໜ້າ ຄືຢູ່ດ້ານໜ້າແບບນີ້ ເຮົາຢາກຮັກສາຕົວເຄື່ອງໄວ້ ເຮົາກໍບໍ່ແກະກໍໄດ້ເນາະ ບໍ່ໄດ້ມີຜົນກະທົບຫຍັງ. ແຕ່ວ່າສຳລັບໝ່ອງແທ່ງເນາະ ທີ່ທ່ານເຫັນຢູ່ປັດຈຸບັນນີ້ ເຮົາເອີ້ນວ່າແທ່ງບ່ອນເຕີມນ້ຳໝຶກໃສ່. ທີມງານເຮົາໄຂຝາແທ່ງຂຶ້ນກ່ອນ ດຽວຈະໃຫ້ກັບທ່ານຜູ້ຊົມໄດ້ເຫັນ. ຢູ່ບໍລິເວນຝາແທ່ງຈະບອກໄດ້ເລີຍເນາະ ມີສີຟ້າ ຊີ້ໃຫ້ເບິ່ງແດ່ທີມງານ. ນີ້ເປັນສີຟ້າ ຕໍ່ໄປກໍຊິເປັນສີແດງເນາະ ຕໍ່ໄປເປັນສີເຫຼືອງ ຕໍ່ໄປເປັນສີດຳ. ເວລາເຕີມເຮົາກໍຕ້ອງຖອດອອກໃຫ້ຖືກຕາມສີເນາະ ຄືນ້ຳໝຶກຂອງເຮົາທີ່ເຫັນຢູ່ປັດຈຸບັນນີ້. ໂອເຄ ອັນນີ້ສີທີ່ເຮົາຈະເຕີມໃສ່ ທີມງານຈະເຕີມສີໃດກ່ອນ? ເປັນສີຟ້າກ່ອນເນາະ. ແກະອອກເລີຍຕາມຮ່ອງຂອງສີຟ້າ. ຈັບສີຟ້າມາເລີຍທີມງານ ຈັບສີຟ້າມາໃຫ້ທ່ານຜູ້ຊົມໄດ້ເຫັນ. ສີຟ້າແບບຊັດໆກັນເລີຍເນາະ ເປັນ sublimation. ໄຂຝາອອກເລີຍ. ຕອນນີ້ເຮົາແກະອອກແລ້ວເນາະ ທີມງານ. ໂຕນີ້ທ່ານຜູ້ຊົມ ສຳລັບທ່ານໃດທີ່ບໍ່ທັນເຄີຍເຕີມເທື່ອ ກໍຕ້ອງໄດ້ລະມັດລະວັງເນາະ ຕ້ອງຄ່ອຍໆເນາະ. ຖ້າວ່າຜູ້ໃດມີເຂັມສີດຢາແລ້ວ ເອີ້ນວ່າເປັນໂຕໃໝ່ຫັ້ນແຫຼະເນາະ ສະແລັງສີດຢາກໍສາມາດດູດເອົານ້ຳໝຶກລົງໃນແທ່ງນີ້ໄດ້ເນາະ. ແຕ່ຖ້າວ່າຜູ້ໃດຊຳນານກໍຖອກແບບນີ້ເລີຍ ອາຈານຂອງທີມງານ SVM ເຮົາ ເພິ່ນເປັນຊຽນລະ ເພິ່ນຖອກ ຕ້ອງທຸ່ນທ່ຽງໜ້ອຍໜຶ່ງເນາະ ຄ່ອຍໆຖອກລົງຕາມນີ້. ເຈົ້າ ອັນນີ້ເປັນປ່ອງທີສອງເນາະ ກໍຄືສີແດງທີ່ທີມງານເຮົາກຳລັງຖອກລົງເນາະ. ຖອກໃຫ້ໝົດຂວດເລີຍເນາະທ່ານຜູ້ຊົມ ພໍດີຈະເຕັມແທ່ງເລີຍຕໍ່ຂວດໜຶ່ງ. ເນາະ ພໍດີເບິດກັນເລີຍ. ຈາກນັ້ນແລ້ວເຮົາກໍອັດຝາໄວ້ເນາະ. ໃສ່ເຈຍທິຊູເຊັດໜ້ອຍໜຶ່ງເນາະ ເພື່ອບໍ່ໃຫ້ມັນເປື້ອນອອກມາ. ແລ້ວກໍອັດໄວ້ ອັດໃຫ້ແໜ້ນເນາະທ່ານຜູ້ຊົມເນາະ. ແລ້ວກໍໃຊ້ກ່ອງຕໍ່ໄປ ເຕີມແບບປົກກະຕິກັນເລີຍ. ຕົວນັ້ນຈະເປັນສີເຫຼືອງເນາະ ໃສ່ປົກກະຕິ. ກໍຄືວ່າຈຸດນີ້ກໍຄືຕ້ອງໄດ້ຄ່ອຍຖອກເນາະ ຕ້ອງສັງເກດເບິ່ງໝ່ອງກຽວ ແລ້ວກໍຄ່ອຍຖອກລົງເນາະ. ຕ້ອງໄດ້ຊຳນານໜ້ອຍໜຶ່ງເດ້ເນາະ ຕ້ອງໃຈເຢັນໆ ບໍ່ຕ້ອງຟ້າວເນາະ ສຳລັບການຖອກໝຶກ ເພາະເວລາໝຶກເຫ່ຍນີ້ກໍຖືວ່າຈະເສຍນ້ຳໝຶກເຮົາເນາະ ເພາະວ່ານ້ຳໝຶກເຮົາເວລາເຮົາພິມອອກໄປ ຕ້ອງໃຫ້ມັນເກີດປະໂຫຍດເນາະທ່ານຜູ້ຊົມເນາະ. ຕໍ່ມາກໍເປັນສີດຳເລີຍເນາະ ຫຼັງຈາກເຮົາຖອກສີເຫຼືອງແລ້ວ ແລ້ວກໍສີດຳ ກໍແລ້ວແຕ່ກັບທ່ານຜູ້ຊົມຖະໜັດຖອກສີໃດກ່ອນກໍໄດ້ເນາະ ບໍ່ຈຳເປັນຕ້ອງໄປຕາມລຳດັບເນາະ. ຜູ້ໃດເລັ່ງຖອກສີດຳກ່ອນ ແລ້ວຈຶ່ງມາສີເຫຼືອງສີແດງກໍໄດ້ ຫຼືວ່າຖອກສີເຫຼືອງກ່ອນ ຈຶ່ງໄປສີແດງສີຟ້າກໍໄດ້ເນາະ. ແຕ່ວ່າ ຕ້ອງຖອກໃຫ້ເບິດຄົບສີ່ສີເນາະ. ຫຼັງຈາກນັ້ນແລ້ວເຮົາຈະມາທຳການ ເອີ້ນວ່າ ພາສາພື້ນບ້ານເຮົາເອີ້ນວ່າໄລ່ໝຶກເນາະ ຫຼືວ່າເຮັດຕາມລະບົບ. ຖ້າເປັນສະບັບຂອງທາງໂຮງງານເນາະ ເພິ່ນກໍຈະໃຫ້ເຮັດຕາມລະບົບຂອງເພິ່ນເນາະ. ດຽວຫຼັງຈາກເຕີມໝຶກແລ້ວ ເຮົາຈະມາແນະນຳຕື່ມເນາະ. ສີດຳເຮົາຖອກລົງໄປໃຫ້ໝົດເລີຍ. ພໍດີເຕັມແທ່ງໝົດເລີຍເນາະ ຖອກໄປ. ຫຼັງຈາກຖອກແລ້ວ ແລ້ວເຮົາກໍອັດ ມັນຈະເປັນຢາງນຸ້ມໆເນາະ ເຊັດອອກບໍ່ໃຫ້ເປື້ອນ ແລ້ວກໍໃສ່ຢາງນີ້ອັດ ອັດໃຫ້ແໜ້ນເນາະ. ໂອເຄ ຫຼັງຈາກນັ້ນກໍຕັ້ງຂຶ້ນຕາມປົກກະຕິເນາະ ເອົາໃສ່ຕາມຮ່ອງຂອງເພິ່ນເລີຍເນາະ. ເຈົ້າ ນີ້ກໍຄືເຮົາເຕີມໝຶກໝົດເປັນທີ່ຮຽບຮ້ອຍກັນແລ້ວ ຄົບສີ່ສີກັນແລ້ວ ກໍຄືສີຟ້າ ສີແດງ ສີເຫຼືອງ ສີດຳເນາະ ຫຼືວ່າເປັນ CMYK. ຈາກນັ້ນເຮົາກໍງັບຝາຂອງປຣິນເຕີລົງເນາະ. ອັນນີ້ເຮົາເອີ້ນວ່າຊ່ອງສະແກນເດ້ ໂຕທີ່ເຮົາກຳລັງງັບລົງ. ທີ່ຈິງຊ່ອງສະແກນຈະມີໂຕທີ່ວ່າເປັນສະແກນເອກະສານ ແມ່ນຈະມີອີກເປັນຊ່ອງໜຶ່ງດ້ານເທິງເນາະ. ຖ້າແມ່ນເຮົາໄຂດ້ານນີ້ຈະບໍ່ເຫັນຫົວພິມເນາະ. ເວລາເຮົາໄຂ ເວລາເຮົາຊິເຕີມໝຶກ ເຮົາຕ້ອງໄຂໃຫ້ຖືກດ້ານລຸ່ມເນາະ ຈຶ່ງຊິເຫັນຫົວພິມ. ອັນນີ້ເປັນຊ່ອງສະແກນ ໂຕນີ້ເຮົາກໍໃຊ້ໄວ້ສະແກນເອກະສານຕ່າງໆເນາະ ເພື່ອສົ່ງໄຟລ໌ກ່ຽວກັບວຽກງານທີ່ເຮົາຈຳເປັນໃຊ້ ສົ່ງທາງໄຟລ໌ເນາະ. ຍັງມີສະກອດຢູ່ຮ່ອງດ້ານຫຼັງເນາະ ສະກອດທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ຍັງມົວໆເນາະ. ໂອເຄ ໂຟກັສໃຫ້ເບິ່ງ. ແມ່ນລະ ແກະອອກເລີຍສະກອດໂຕນີ້. ໂຕນີ້ເປັນບ່ອນໃສ່ເຈ້ຍເນາະ. ຫຼັງຈາກແກະອອກແລ້ວ ໄຂຝາຂຶ້ນແລ້ວ ເຮົາກໍມີສະກອດອີກອັນໜຶ່ງ ຈະມີຟອງສະໂນຮອງຢູ່ເນາະ. ດຶງອອກເລີຍ ດຶງຂຶ້ນມາຕາມວິດີໂອນີ້ເລີຍເນາະ. ອັນນີ້ເປັນຕົວປະຄອງເຈ້ຍ ແລ້ວກໍສະໄລຕົວປະຄອງເຈ້ຍອອກມາກ່ອນເນາະ. ສະໄລອອກມາ ທີ່ຈິງມັນຈະມີຂີດຂອງມັນເນາະ ວ່າເປັນເຈ້ຍ A4 A3 A2 ເນາະ ເພິ່ນຈະບອກຕາມນີ້. ດຽວໂຟກັສໃຫ້ກັບທ່ານຜູ້ຊົມເບິ່ງກ່ອນ. ທີມງານຊີ້ເບິ່ງໃໝ່. ນີ້ເລີຍເນາະ. ເວລາເຮົາເລື່ອນ ລູກເລື່ອນ ເຮົາກໍຕ້ອງໄດ້ເບິ່ງໃຫ້ພໍດີເລີຍ. ຕໍ່ມາກໍຄື ກ່ຽວກັບຖົງຢາງທີ່ຢູ່ດ້ານໜ້ານີ້ ແລ້ວແຕ່ເນາະ ເຮົາຖ້າວ່າຄຸງ ເຮົາກໍສາມາດດຶງອອກໄດ້ເນາະ. ຖ້າຜູ້ໃດບໍ່ຢາກດຶງອອກກໍບໍ່ດຶງອອກກໍໄດ້ເນາະ. ຕໍ່ໄປກໍຄືເຮົາຈະສຽບສາຍໄຟ. ບ່ອນສຽບສາຍໄຟຈະຢູ່ເຄິ່ງກາງດ້ານຫຼັງເນາະ. ທີມງານເຮົາຕ້ອງເອົາຝາປະຄອງນີ້ລົງກ່ອນເນາະ. ຈາກນັ້ນໝູນປຣິນເຕີມາເລີຍ. ໝູນມາເນາະ. ໂອເຄ ເຫັນດ້ານຫຼັງແລ້ວ ເຮົາຍົກຝາປະຄອງຂຶ້ນໄດ້ເລີຍ. ທ່ານຜູ້ຊົມຈະເຫັນເນາະ ຢູ່ຮູດ້ານລຸ່ມ. ທີມງານເຮົາສຽບເຂົ້າໄປເລີຍ. ໂອເຄ ສາຍໄຟກໍຕ້ອງເບິ່ງເນາະ ມັນຈະມີສົ້ນໜຶ່ງສຽບໄຟບ້ານ ແລະ ສົ້ນໜຶ່ງກໍສຽບເຂົ້າກັບປຣິນເຕີຂອງເຮົາ. ຫຼັງຈາກເຮົາສຽບຈັ່ງຊີ້ແລ້ວກໍໝູນໄປຄືນ. ເຈົ້າ ຫຼັງຈາກເຮົາໝູນແລ້ວ ອັນນີ້ເຮົາໝູນເນາະ ເພາະວ່າມັນຈະເບິ່ງຍາກແດ່. ດຽວເອົາສົ້ນໜຶ່ງ ສົ້ນນີ້ເປັນສົ້ນສຽບໄຟບ້ານເນາະ ເຮົາກໍໄປສຽບໃສ່ປັກສຽບໄຟບ້ານເລີຍ. ສຽບເຂົ້າໄປໃຫ້ແໜ້ນເນາະ. ຫຼັງຈາກນັ້ນກໍຄືເຮົາມາກົດປຸ່ມເປີດເລີຍ. ປຸ່ມເປີດຈະຢູ່ແບບນີ້ເນາະ. ກົດບາດໜຶ່ງ ຈະສັງເກດເຫັນມີໄຟສີຂຽວຂຶ້ນມາ. ຕອນນີ້ກໍຄືເຮົາບໍ່ຕ້ອງກວນຫຍັງເນາະ ປະໃຫ້ລະບົບເປີດຂຶ້ນມາດ້ວຍຕົວເອງເລີຍ. ທີມງານເຮົາໄຂຊ່ອງສະແກນໃຫ້ກັບທ່ານຜູ້ຊົມເບິ່ງ. ຊ່ອງສະແກນຈະເຮັດວຽກເນາະ ດ້ານລຸ່ມເນາະ. ຫົວພິມຈະແລ່ນແບບນີ້ເນາະ. ດັ່ງທີ່ເຮົາໄດ້ແນະນຳໄປວ່າ ຖ້າວ່າເຮົາບໍ່ດຶງສະກອດອອກ ອາດຈະເຮັດໃຫ້ສາຍພານຂາດໄດ້ເນາະ. ສາຍພານຂາດ ແລ້ວກໍປຣິນເຕີເຮົາກໍຈາກເຄື່ອງໃໝ່ກໍຊິເປັນເຄື່ອງທີ່ໃຊ້ງານບໍ່ໄດ້ ກໍຕ້ອງໄດ້ໄປສ້ອມແປງເນາະ. ສະນັ້ນສຳຄັນແມ່ນໃຫ້ດຶງສະກອດຕົວທີ່ຍຶດຫົວຂຽນນີ້ອອກໃຫ້ໝົດເລີຍເນາະ. ດຽວຕົວເຄື່ອງຈະມີໄຟສີສົ້ມ ຫຼືວ່າເປັນໄຟສີແດງທ້ວງຂຶ້ນມາເນາະ. ອາດຈະໃຊ້ເວລາແດ່ໜ້ອຍໜຶ່ງເນາະ. ສັງເກດເຫັນມີໄຟສີສົ້ມເນາະ ຫຼືວ່າສີແດງທ້ວງຂຶ້ນມາລະ. ໄຟຂອງເຮົາຈະຢູ່ເບື້ອງທີ່ເປັນຮູບຢົດນ້ຳໝຶກເນາະ. ດຽວເຮົາຈະໂຟກັສໃຫ້ກັບທ່ານຜູ້ຊົມໄດ້ເຫັນໃກ້ໆກັນເລີຍ. ຕໍ່ມາຫຼັກການຂອງເຮົາກໍຄື ເຮົາຈະໄປກົດປຸ່ມສາມຫຼ່ຽມເນາະ ແລ້ວປ່ອຍໃຫ້ໄຟຢູ່ເບື້ອງປຸ່ມປິດເປີດ ຕົວທີ່ເປັນໄຟສີຂຽວນີ້ເຕັ້ນຢູ່ສີ່ບາດເນາະ. ທີມງານເຮົາກົດເລີຍ. ເຮົາຄວນກົດຄ້າງໄວ້ເນາະ. ດຽວນັບໄປພ້ອມກັນກໍໄດ້ເນາະທ່ານຜູ້ຊົມ. ບາດທີໜຶ່ງລະ ກົດບາດທີສອງ ບາດທີສາມ ບາດທີສີ່ ທີມງານປ່ອຍເລີຍເນາະ. ຫຼັງຈາກເຮົາກົດແບບນີ້ແລ້ວ ກໍຊິປະໄວ້ປະມານເກືອບ 30 ນາທີເນາະ ຫຼືວ່າຈົນກວ່າລະບົບຈະທຳການດູດນຶດຕັ້ງແຕ່ແທ່ງນອກເຂົ້າມາຫາຫົວກຽນທາງໃນເນາະ. ແລ້ວຈະບໍ່ມີໄຟຫຍັງເຕັ້ນທັງນັ້ນ ແລ້ວຈຶ່ງສາມາດປິ່ນໄດ້ຕາມປົກກະຕິເນາະ. ເອົາເປັນວ່າຖ້າທ່ານຜູ້ຊົມທ່ານໃດທີ່ວ່າເຕີມເບິ່ງປຣິນເຕີແລ້ວເນາະ ໄດ້ເບິ່ງຄລິບວິດີໂອນີ້ແລ້ວ ກໍລອງປະຕິບັດຕາມນີ້ເບິ່ງ. ຖ້າວ່າຕິດບັນຫາ ຫຼືວ່າຍັງໃຊ້ງານບໍ່ໄດ້ ກໍຕິດຕໍ່ເຂົ້າມາທີ່ HUM ເຮົາໄດ້ເນາະ 020 55 733 168. ຂໍຂອບໃຈ.